ທົ່ງນາເພິ່ນ ເຂົ້າຂຽວງາມທ່ານຜູ້ຊົມ ແກ່ໄປສຸດລູກຫູລູກຕາແລ້ວ. ໂອ້ ຂຽວງາມ. ຕອນນີ້ກໍຮອດແລ້ວ ວັດໜອງຄຳແສນເນາະທ່ານຜູ້ຊົມ. ສັງເກດເຫັນແຄມທາງເພິ່ນຈະຂາຍຂັນໝາກເບັກເນາະ ແລ້ວກໍຂາຍນ້ຳດື່ມ ເປັນທາງຄົນກິນມາເລີຍເນາະ. ໂອ້ ສຽງຈີ່ຈັນຮ້ອງແຊວ ໃຈຢາກນອນຄັບ. ອີກເລີຍ ກຳລັງກໍ່ສ້າງ ເບິ່ງໂຊນລອບຂອງເສັ້ນທາງເນາະ ເພິ່ນສ້າງຮອດໃສກັນແລ້ວ. ສັງເກດເບິ່ງ ກຳລັງກໍ່ສ້າງ ກຳລັງມັດເຫຼັກ ແລ້ວກໍເທຄອນກຣີດເນາະ. ຖ້າທາງແລ້ວນີ້ ໂອ້ ສະດວກສະບາຍເລີຍ ທຳຄາບສະກອງ ປູກຄອນກຣີດແລ້ວ ຖືວ່າທາງສະດວກສະບາຍກັນເລີຍແຫຼະ. ສະບາຍດີທຸກຄົນ ພົບກັບຊ່ອງວິຖີບ້ານເຮົາ. ຕອນນີ້ບ່າວໂນດຢູ່ທີ່ໃນຫາດຊາຍຟອງ ນະຄອນຫຼວງວຽງຈັນເນາະ. ຊິພາໄປເບິ່ງຮັບຊົມວ່າເສັ້ນທາງໃນຫາດຊາຍຟອງເນາະ ແຖວສີຖານໃຕ້ ວັດໜອງຄຳແສນເປັນໃດເນາະ. ຕອນນີ້ມາຢູ່ທີ່ທາງເຂົ້າວັດໜອງຄຳແສນເນາະ ທາງຄອນກຣີດສະບາຍໄປແລ້ວທ່ານຜູ້ຊົມເນາະ. ຕອນນີ້ຈະເປັນທາງແດງເນາະ ດຽວນີ້ເພິ່ນປູກຄອນກຣີດແລ້ວ ສະບາຍເນາະ ສະດວກສະບາຍເລີຍ ທາງເຂົ້າໄປກໍສະບາຍນີ້ເນາະ. ທີ່ທາງຄອນກຣີດມາ ທາງແຄມທາງກໍເພິ່ນຈະປູກຜັກເນາະ ປູກຜັກ ປູກໝາກມ່ວງ ໝາກຂາມ ໂອ້ ເຕັມເນາະ ມີແຕ່ໝາກໄມ້ການກະເສດ ແລ້ວກໍຜັກ ໝາກພ້າວ ແບບນີ້. ອໍ ໝາກມ່ວງດົກທ່ານຜູ້ຊົມ ມື້ນີ້ ໝາກມ່ວງ ບໍ່ໝາກລຳໄຍ ດົກຂະໜາດເລີຍ. ຕອນນີ້ກໍຮອດແລ້ວ ວັດໜອງຄຳແສນເນາະທ່ານຜູ້ຊົມ. ສັງເກດເຫັນແຄມທາງເພິ່ນຈະຂາຍຂັນໝາກເບັກເນາະ ແລ້ວກໍຂາຍນ້ຳດື່ມ ຊື້ໄປບູຊາເນາະ. ນີ້ວັດໜອງຄຳແສນ ນີ້ຂ້າງນີ້ ວັດໜອງຄຳແສນ. ນີ້ຂັນໝາກເບັງ ຂັນຫ້າ ດອກໄມ້ທູບທຽນເນາະ ເພື່ອໃຫ້ເພິ່ນມາບູຊາເນາະ. ນີ້ ແຕ່ເຮົາຈະບໍ່ໄດ້ແວ່ວັດເນາະ ຈະພາທຸກຄົນໄປເບິ່ງເສັ້ນທາງ ທາງເມືອງຫາດຊາຍຟອງວ່າຈະເປັນແນວໃດ ທາງງ່າຍຫຼືທາງຍາກ. ແຕ່ຕາມສັງເກດທາງເຂົ້າມາເນາະ ຈະເປັນທາງຄອນກຣີດໝົດເລີຍເນາະ. ໂອ້ ສຽງຈີ່ຈັນຮ້ອງແຊວ ໃຈຢາກນອນຄັບ. ທົ່ງນາສີຂຽວສວຍງາມ ແຕ່ທາງເຂົ້າມາສຸດເນາະ ເປັນທາງຄອນກຣີດໝົດ. ຜູ້ທາງໜ້ານັ້ນຈະເປັນທາງແດງນະຄັບ. ເບິ່ງກັນວ່າທາງຄອນກຣີດມັນຮອດໃສ. ແຕ່ທີ່ນີ້ສ່ວນຫຼາຍເພິ່ນເຮັດການກະເສດ ການກະເສດ ປູກຜັກ ແລ້ວກໍປູກໝາກໄມ້ເນາະ. ທົ່ງນາສີຂຽວງາມ. ທາງແດງ ສຸດແລ້ວເນາະ ທາງຄອນກຣີດເນາະທ່ານຜູ້ຊົມ ສຸດທາງໜ້ານີ້ເນາະ. ອັນນີ້ກໍປະຊາຊົນນຳຈະມາເຮັດສວນ ຫຼາຍປະເທດມັກສວນຜັກ ໃຫ້ເພິ່ນມາເຮັດສວນຜັກ ປູກຫອມປ້ອມ ຫອມບົ່ວ ຫອມຊີ ຫອມລາບເນາະ ປູກຜັກສົ່ງຕະຫຼາດ. ນີ້ເນາະ ທາງຄອນກຣີດ ສຸດພໍດີທາງຄອນກຣີດ. ຈຸດນີ້ກໍຈະເປັນທາງແດງເນາະ ເພິ່ນກຳລັງສ້າງທາງຄອນກຣີດຢູ່ນີ້ເນາະ ກຳລັງເທຄອນກຣີດເລີຍ ກຳລັງກໍ່ສ້າງ. ເບິ່ງໂຊນລອບຂອງເສັ້ນທາງເນາະ ເພິ່ນສ້າງຮອດໃສກັນແລ້ວ. ສັງເກດເບິ່ງ ກຳລັງກໍ່ສ້າງ ກຳລັງມັດເຫຼັກ ແລ້ວກໍເທຄອນກຣີດເນາະ ເປັນໄລຍະໄລຍະໄປ. ຖ້າທາງແລ້ວນີ້ ໂອ້ ສະດວກສະບາຍເລີຍ ທຳຄາບສະກອງ ປູກຄອນກຣີດແລ້ວ ຖືວ່າທາງສະດວກສະບາຍກັນເລີຍແຫຼະ ຄອນກຣີດແລ້ວນີ້ ໄປມາຫາສູ່ສະດວກສະບາຍແຫຼະ ຖ້າວ່າເທຄອນກຣີດແລ້ວ. ຕອນນີ້ຍັງບໍ່ທັນແລ້ວເນາະ ແຕ່ວ່າກໍຍັງດີຢູ່ ກຳລັງກໍ່ສ້າງເນາະ ກໍຖືວ່າກໍຄືບໜ້າໄປຫຼາຍເຕີບແລ້ວ ກຳລັງກໍ່ສ້າງຕອນນີ້ ເປັນໄລຍະໄລຍະໄປ. ທາງຂ້າງຈະເປັນແຄມຂອງ ແຄມຂອງຝັ່ງນັ້ນຈະເປັນໜອງຄາຍເນາະ ຈັງຫວັດໜອງຄາຍ ປະເທດໄທ. ຊ້າ ບໍ່ໄດ້ຂັບໄວ. ໂອ້ ທົ່ງນາສີຂຽວງາມ. ແຕ່ວ່າຂ້າງນີ້ແລ້ວເນາະ ຂ້າງນີ້ເນາະ ແລ້ວແລ້ວຄອນກຣີດ ແຕ່ວ່າຂ້າງນີ້ຍັງບໍ່ແລ້ວເທື່ອ ແຕ່ກໍຍັງບໍ່ເປີດທາງໃຊ້ບໍລິການເນາະ ເພາະວ່າເຮັດຍັງບໍ່ແລ້ວເທື່ອ ແຕ່ວ່າກໍຍັງດີເນາະ ທີ່ວ່າຄືບໜ້າໄປຫຼາຍເປີເຊັນເຕີບແລ້ວ ທາງຄອນກຣີດ ແຕ່ເສັ້ນທາງສີຖານໄຊເນາະ ໄປທາງອອກທາງວັດຊຽງຂວັນ ອອກໄປທາງຫໍທ່າທຳເນາະ ທາງຊອຍອີແປງເນາະ. ວ້າວ ເນີ່ຍ ເຂົ້າສີຂຽວງາມໆ ມາເບິ່ງເສັ້ນທາງເນາະ ກົກໄມ້ນີ້ເອກະລັກເນາະ ເສັ້ນທາງນີ້ເນາະ ມາເຂົາຈະຕ້ອງຈື່ແລ້ວເນາະ ວ່າກົກໄມ້ແຫຍ່ມາເສັ້ນທາງນີ້ເນາະ ເອກະລັກທາງເສັ້ນ. ຖືວ່າທາງຂ້າງນີ້ຖືວ່າແລ້ວຫຼາຍເປີເຊັນເທື່ອ ທ່ານຜູ້ຊົມເນາະ ຍາວເນາະ ຮອດໝົດແລ້ວ ໜ້າຈະອີກບໍ່ດົນເນາະ ໜ້າຈະສຳເລັດທາງເສັ້ນນີ້ ຖືວ່າເປັນຂ່າວດີນະຄັບ ເມືອງຫາດຊາຍຟອງເນາະ ເປັນທາງຄອນກຣີດແລ້ວແລ້ວ ຖືວ່າຂ່າວດີ ດຽວຊິພາທ່ານຜູ້ຊົມລົງໄປເບິ່ງເນາະ ເຫັນວ່າເຂົ້າຂຽວງາມ ຊິພາໄປລົງໄປເບິ່ງເຂົ້າງາມ ນີ້. ປາ ທົ່ງນາເພິ່ນ ເຂົ້າຂຽວງາມທ່ານຜູ້ຊົມ ແບບໄປສຸດລູກຫູລູກຕາແລ້ວ ໂອ້ ຂຽວງາມ ກະໄປກະມາເຫັນເຂົ້າຂຽວງາມກະສະອອນເນາະ ເລີຍແວະເບິ່ງ. ອູ່ເຂົ້າອູ່ປາເນາະ ເມືອງຫາດຊາຍຟອງ ເມືອງຫາດຊາຍຟອງຖືວ່າເປັນເມືອງກະເສດນະທ່ານຜູ້ຊົມ ນັບແຕ່ປູກຜັກ ປູກໝາກມ່ວງ ປູກໝາກພ້າວ ຖືວ່າເປັນເມືອງກະເສດເນາະ ມີທຸກຢ່າງ ຫາດຊາຍຟອງ ສ່ວນຫຼາຍກະປູກຜັກເນາະ ປູກຜັກສົ່ງຕະຫຼາດ ສົ່ງຕະຫຼາດກະຕະຫຼາດແຖວນະຄອນຫຼວງກະມີ ໂນນຄໍ ຕະຫຼາດຫົວຂົວ ຕະຫຼາດບຶງທາດຫຼວງເນາະ ທີ່ເພິ່ນປູກສົ່ງ ເຮົາກະມານີ້ລົດຈັກເຮົາເນາະ ຊຸບເປີເວຟ ລົດຈັກທີ່ເຮົາມາ ອັນນີ້ຈະເປັນນາແຊງນະທ່ານຜູ້ຊົມເນາະ ອັນນີ້ຄອງນາແຊງເພິ່ນ ຄອງຊົນລະປະທານທີ່ປ່ອຍນ້ຳເຂົ້ານາເນາະ ເປັນຄອງນາແຊງ. ດຽວຈະພາທ່ານຜູ້ຊົມໄປເລາະເບິ່ງອີກຈັກໜ້ອຍເນາະ ໄປເບິ່ງວ່າເສັ້ນທາງຄອນກຣີດປູຮອດໃສແລ້ວ ດຽວພາໄປເລາະເບິ່ງ ໄປກັນເລີຍ let's go go ໄປ ໄປ. ທາງໜ້າຈະເປັນເຮືອດູດຊາຍທ່ານຜູ້ຊົມເນາະ ອັນນີ້ຈະເປັນວັງເນາະ ວັງຊາຍທີ່ເພິ່ນດູດຊາຍຂຶ້ນມາຂາຍເນາະ ແຕ່ທາງໜ້າພຸ້ນຈະເປັນເຮືອດູດຊາຍທ່ານຜູ້ຊົມເຫັນບໍ່ ພຸ້ນເນາະ ຈະເປັນເຮືອດູດຊາຍ ເປັນເຮືອດູດຊາຍຂຶ້ນມາ ຝັ່ງນັ້ນຈະເປັນຝັ່ງໄທເນາະ ມັນຈະເປັນຈັງຫວັດໜອງຄາຍ ຝັ່ງພຸ້ນກະດູດຊາຍຄືກັນເນາະ ຝັ່ງນັ້ນ ນີ້ເບິ່ງສຽງເຮືອກຳລັງດູດຊາຍຢູ່.